ສະບາຍດີ ສະບາຍດີ ຢູ່ກັບຊ່ອງແຟັກເຈ. ຕອນທ່ຽງຂອງມື້ນີ້ນີ້ ມາເບິ່ງກັນເລີຍວ່າເຮົາຈະກິນກັບຫຍັງເນາະ. ກໍຈະມີນີ້ເລີຍ ໜໍ່ລັນເນາະ ໜໍ່ລັນ ໜໍ່ລັນແບບດິບໆເນາະ. ແຟັກມັກດິບເດ້ ເຮົາມັກກິນດິບ ແລ້ວກະຍອດໝາກຊູ້ ເຂົ້າໜຽວ ແຈ່ວ ແຈ່ວກໍເປັນແຈ່ວດິບອີກ ເພາະວ່າມັນຖືກກັບຕົວນີ້. ມາກິນນຳກັນເລີຍເນາະທຸກຄົນເນາະ ກິນເຂົ້າທ່ຽງນຳກັນ. ຕ້ອງກິນໜໍ່ລັນກ່ອນ ເພາະວ່າມັກແຮງເນາະ ມັກແຮງເລີຍ. ແບບນີ້ເລີຍ ໜໍ່ລັນເນາະ ໜໍ່ລັນ ເປັນຕາແຊບໄດ໋. ລອງເບິ່ງກ່ອນ ຄຳແລກ. ຄັກຫຼາຍ ກິນກະແບບຂົມໆໜ້ອຍໜຶ່ງ. ອັນນີ້ຍອດໝາກຊູ້ເນາະ ຍອດໝາກຊູ້ກໍກິນແບບລວກນີ້ພໍດີຄັກເລີຍ ແຕ່ບໍ່ໃຫ້ມັນເປື່ອຍຫຼາຍ ບໍ່ໃຫ້ມັນເປື່ອຍຫຼາຍ. ອາກາດກະຮ້ອນຫຼາຍເຕີບມື້ນີ້ນະ. ໂອ້ ຜູ້ໃດແດ່ບໍ່ເຄີຍກິນດິບກໍລອງກິນລອງເບິ່ງເດີ ກິນດິບລອງເບິ່ງ. ເຜັດຍັງບໍ່ພໍ ເອົາເຜັດຕື່ມອີກ. ຍອດໝາກຊູ້ກໍບັກງາມໆນີ້ ເຫັນບໍ່? ງາມໆນີ້ ໂອ້ ຄັກ. ມີແຕ່ໜໍ່ບັກງາມໆເລີຍ ເພາະວ່າໄປລະເລືອກເອົາເດ້. ໂລໜຶ່ງ 25 ພັນ ກໍພໍດີ. ຖ້າຜູ້ໃດຢາກກໍ ໂອ້ ໄປແກງເອົາ 2 ໂລ ພໍດີເລີຍ ແກງກັບລູກໝູເນາະ ພໍດີຄັກ. ແຕ່ແຟັກເອງມັກແບບນີ້ ມັກແບບດິບໆ. ລົມກັບພັດເຢັນຊວອຍໆ ຊວອຍໆນີ້ ຄັກຫຼາຍ. ຄັນປ່ອງມາກິນກໍບໍ່ຄັກອີກເດ້. ດຽວເຮົາຕ້ອງປອກ ປອກປຶບແລ້ວກິນປັບເລີຍ. ມັກດິບແລ້ວກະເຜົາຫົວສຸກ ແລ້ວກະອອກມາປອກກິນຕອນນັ້ນເລີຍ. ແຈ່ວສຸກເນາະ ເຮົາຕ້ອງໃສ່ກະທຽມຫຼາຍໆ ແລ້ວກະປິນຳ. ຍຳບັກຊູກັບບັກງາມໆ ແຊບໆເລີຍ ຊື້ຢູ່ຕະຫຼາດດົງພານທອງນະ. ເຮັດແບບນີ້ລະມັກເນາະ. ແຊບຫວາ? ໂອ້ ໂອ້ ງາມເດ້. ໂອ້ ເປັນໄລ ເປັນໄລ. ຂໍຝາກເຖິງສຳລັບທ່ານໃດທີ່ສຸຂະພາບບໍ່ແຂງແຮງ ເປັນພະຍາດເສື່ອມ, ບັນຫາພະຍາດເສື່ອມທຸກຊະນິດ ເປັນຕົ້ນແມ່ນໄຂຫຼັງເສື່ອມເນາະ, ກະເພາະອັກເສບ, ກະເພາະລຳໄສ້ ຫຼືວ່າປະດົງຂໍ້, ລິດສີດວງ, ເບົາຫວານເນາະ, ຄວາມດັນ, ໄຂມັນ, ໄຂມັນຫຸ້ມຫຼອດເລືອດ, ໄຂມັນຫຸ້ມຫົວໃຈ, ໄຂມັນຫຸ້ມຕັບ ຫຼືບັນຫາໄວຣັສຕັບ ABC, ພະຍາດປອດເນາະ, ປອດບວມບໍ, ນ້ຳຖ້ວມປອດບໍ ແບບນີ້ເນາະ, ຊາໂນ, ຊາໂນແຮມ, MG ມິກຊັນ ແລະກະຊາໂນພລັສ. ພະຍາດເສື່ອມທຸກຊະນິດ ເປັນຕົ້ນແມ່ນໄຂຫຼັງເສື່ອມເນາະ, ທ່ານບໍ່ຈຳເປັນຕ້ອງໄປຜ່າຕັດ ແລະບໍ່ຈຳເປັນຕ້ອງໄປຟອກໄຂຫຼັງໄປຕະຫຼອດຊີວິດ ແລະທີ່ສຳຄັນນີ້ປະຢັດງົບ ແລະບໍ່ຈຳເປັນຕ້ອງກິນຢາໄປຕະຫຼອດຊີວິດເນາະ, ສາມາດຫາຍຂາດ ເຫັນຜົນໄດ້ພາຍໃນໜຶ່ງຊຸດເທົ່ານັ້ນເນາະ. ສຳລັບທ່ານໃດທີ່ສົນໃຈ ສາມາດໂທເຂົ້າມາ 020 955 94165 955 94165.